ຕັ້ງເນັດຫຼັກ 90,000 ກີບເນາະ. ມື້ນີ້ຈະມາລອງວິທີຕັ້ງເນັດຫຼັກ 90,000 ກີບວ່າທັງໝົດມີເທົ່າໃດວິທີເນາະ ແລ້ວກໍມີຈັກວິທີ ແລ້ວກໍແຕ່ລະວິທີເດ ມັນຕັ້ງໄດ້ເງິນເທົ່າໃດ ແລ້ວກໍໃຊ້ຮອບວິທີເທົ່າໃດເນາະ. ບໍ່ໃຫ້ມັນເສຍເວລາເນາະ ເຮົາເຂົ້າໄປເລີຍເນາະ. ວິທີທີໜຶ່ງນີ້ກໍຄືວິທີຕັ້ງເນັດ 10,000 ກີບເນາະ ກໍ 10,000 ກີບຄືດຽວໝົດເນາະ ແຕ່ວ່າວິທີທີໜຶ່ງເນາະ ໃຫ້ເຂົ້າໄປເນາະ. ປົກກະຕິເຮົາກໍກົດໄມ້ດາວ 209 ເນາະ 209 ແລ້ວໄມ້ດາວ ແລ້ວກໍ 23 ເນາະ 23 ໄມ້ສີເຫຼືອງ ກົດໂທອອກ. ໂຕນີ້ເນາະ ລາຄາທີ່ເຮົາສະໝັກກໍຢູ່ 10,000 ກີບເນາະ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 1,500 ເມກາໄບ ຫຼືວ່າ 1.5 GB ເນາະ ໃຊ້ໄດ້ 7 ມື້ ໂຕນີ້ເນາະ. ວິທີທີໜຶ່ງເນາະ. ວິທີທີສອງເຮົາກໍເຂົ້າໄປ ວິທີທີສອງນີ້ກໍ 209 ຄືດຽວເນາະ ມີແຕ່ 22 ເນາະ 22 ຢູ່ຫຼັງ ໄມ້ດາວ 209 ດາວ 22 ໄມ້ສີເຫຼືອງ ກົດໂທອອກເນາະ. ໂຕນີ້ເນາະ ເງິນທີ່ເຮົາສະໝັກກໍຢູ່ທີ່ 10,000 ກີບຄືດຽວເນາະ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 3 ກິກກະໄບ ຫຼືວ່າ 3,000 ເມກາໄບເນາະ ໃຊ້ໄດ້ 7 ມື້ເນາະ ໃຊ້ໄດ້ 7 ມື້. ໂຕນີ້ມັນຈະຄົ້ນເນາະວ່າມັນໄດ້ ເພາະວ່າມັນເງິນເນັດມັນໄດ້ຢູ່ 3,000 ເມກາໄບ ຫຼືວ່າ 3 ກິກກະໄບ ຍັງໃຊ້ໄດ້ຢູ່ທິດໜຶ່ງ ຫຼືວ່າ 7 ມື້ເນາະ. ວິທີທີສາມເນາະ ເຮົາກໍເຂົ້າໄປເນາະ ເຮົາກໍໄມ້ດາວ 209 ໄມ້ດາວເນາະ ແລ້ວກໍ 92 ເນາະ 92 ໄມ້ສີເຫຼືອງ ກົດໂທອອກ. ໂຕນີ້ເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 10,000 ກີບຄືດຽວເນາະ ແລ້ວກໍເງິນທີ່ຈະໄດ້ມາກໍຢູ່ທີ່ 3 ກິກກະໄບເນາະ ຫຼືວ່າ 3,000 ເມກາໄບ ໃຊ້ໄດ້ 5 ມື້. ໂຕນີ້ມັນຈະ ອາຍຸການນຳໃຊ້ມັນຈະໄດ້ໜ້ອຍກວ່າໂຕ 22 ເນາະ ໂຕນີ້ມັນຈະ ເພາະວ່າມັນຈະໃຊ້ໄດ້ 5 ມື້ ແຕ່ໂຕນີ້ມັນຈະມີແຮງໜ້ອຍໜຶ່ງເນາະ. ວິທີທີສີ່ເນາະ ທີສີ່ນີ້ເຮົາກໍກົດຄືດຽວເນາະ ເຮົາກໍກົດໄມ້ດາວ 209 ໄມ້ດາວເນາະ ແລ້ວກໍ 129 ເນາະ 129 ໄມ້ສີເຫຼືອງ ກົດໂທອອກ. ໂຕນີ້ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ 10,000 ກີບເນາະ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 10 ກິກກະໄບ ຫຼືວ່າ 10,000 ເມກາໄບເນາະ ໃຊ້ໄດ້ 6 ມື້. ໂຕນີ້ຂ້າພະເຈົ້າຕັ້ງຕະຫຼອດເນາະ ດຽວນີ້ຍັງຕັ້ງເລີຍເນາະ. ເຂົ້າໄປວິທີທີຫ້າເນາະ ວິທີທີຫ້າກໍຢູ່ທີ່ 10,000 ກີບຄືດຽວເນາະ ເຮົາກໍປ່ຽນເປັນໄມ້ດາວ 209 ໄມ້ດາວ 11 ເນາະ 1 ສາມໂຕ ແລ້ວກໍກົດໂທອອກໂຕນີ້. ໂຕນີ້ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ 10,000 ກີບຄືດຽວເນາະ ແລ້ວກໍເງິນທີ່ຈະໄດ້ມາກໍຢູ່ທີ່ 10 ກິກກະໄບ ຫຼືວ່າ 10,000 ເມກາໄບເນາະ ໃຊ້ໄດ້ 6 ມື້ຄືດຽວ. ວິທີທີຫົກເນາະ ວິທີທີຫົກກໍຄືໄມ້ດາວ 209 ໄມ້ດາວເນາະ ແລ້ວກໍ 130 ເນາະ 30 ໂຕນີ້ 30 30 ເນາະ ແລ້ວກໍກົດໂທອອກ. ໂຕນີ້ເງິນທີ່ເຮົາຈະສະໝັກກໍຢູ່ທີ່ 10,000 ກີບຄືດຽວເນາະ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 6 ກິກກະໄບເນາະ ຫຼືວ່າ 6,000 ເມກາໄບ ໃຊ້ໄດ້ 2 ມື້ໂຕນີ້. ໂຕນີ້ຈະເໝາະສຳລັບຄົນທີ່ມັນມັກເບິ່ງໂທລະສັບຕະຫຼອດເນາະ ມັນຈຶ່ງຕັ້ງເນາະ ເພາະວ່າມັນໄດ້ 6 ກິກກະໄບ ໃຊ້ 3 ມື້ເນາະ. ຄັນວ່າເຮົາບໍ່ມີເວລາຢູ່ ເຮົາກໍເບິ່ງບໍ່ໝົດເນາະ. ເຂົ້າມາວິທີທີເຈັດເນາະ ວິທີທີເຈັດໂຕນີ້ ເຮົາກໍປ່ຽນເລກ 0 ນີ້ເປັນເລກ 3 ເນາະ ໄມ້ດາວ 209 33 ໄມ້ສີເຫຼືອງ ກົດໂທອອກເນາະ. ໂຕນີ້ເງິນທີ່ເຮົາຈະສະໝັກເນາະ ກໍຢູ່ທີ່ 10,000 ກີບຄືດຽວ ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 5 ກິກກະໄບ ຫຼືວ່າ 5,000 ເມກາໄບເນາະ ໃຊ້ໄດ້ 3 ມື້ໂຕນີ້. ໂຕນີ້ໃຊ້ໄດ້ 3 ມື້ເນາະ ໂຕນີ້ເງິນມັນກໍໄດ້ຢູ່ 5 ກິກກະໄບຂຶ້ນໄປເນາະ ແລ້ວກໍມັນຈະໃຊ້ໄດ້ 3 ມື້ໂຕນີ້. ສອງວິທີ ວິທີທີ 30 ກັບ 33 ນີ້ມັນຈະເໝາະສຳລັບຄົນທີ່ມັກເບິ່ງໂທລະສັບຄືຂ້າພະເຈົ້າວ່າເນາະ. ແລ້ວກໍເຂົ້າວິທີສຸດທ້າຍໂຕນີ້ ວິທີສຸດທ້າຍໂຕນີ້ເນາະ ເຮົາກໍກົດໄມ້ດາວ 209 ໄມ້ດາວເນາະ ແລ້ວກໍ 29 ໂຕນີ້ 29 ໂຕນີ້ເຮົາກໍມີແຕ່ພິມສົ່ງໄປເນາະ ແລ້ວກໍເງິນທີ່ເຮົາຈະໄດ້ສະໝັກເນາະ ກໍຢູ່ທີ່ 10,000 ກີບຄືດຽວ ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 2 ກິກກະໄບເນາະ 2 ກິກກະໄບ ຫຼືວ່າ 2,000 ເມກາໄບ ໃຊ້ໄດ້ 7 ມື້. ໂຕນີ້ມັນຈະເໝາະສຳລັບຄົນທີ່ມີວຽກອອກໄປນອກ ແລ້ວເຮົາຕື່ນເງິນເຂົ້າເນາະ ແລ້ວກໍເຮົາກໍໄປວຽກ ແລ້ວເຮົາໃຊ້ໂທບາງຄັ້ງບາງຄາວເນາະ ມັນຈະເໝາະສົມສຳລັບຄົນຫວຽດນາມເນາະ. ໂຕນີ້ເນາະ ວິທີຕັ້ງເນັດຫຼັກເກົ້າ 10,000 ກີບນີ້ ສະເພາະ 10,000 ກີບນີ້ ຫຼັກເກົ້ານີ້ຍັງມີປະມານສາມ ສີ່ ຫ້າ ວິທີເນາະ ແຕ່ວ່າໂຕນີ້ຂ້າພະເຈົ້າກໍຍັງບໍ່ຄ່ອຍແນ່ໃຈວິທີລະຫັດຂອງມັນເນາະ ວ່າມັນຈະເປັນແບບໃດແທ້. ແຕ່ວ່າຍັງຮູ້ຄ່າວໆວ່າມັນຍັງມີສາມ ສີ່ ຫ້າ ວິທີ ແຕ່ວ່າໂຕນີ້ເນາະ ມັນຈະບໍ່ແນ່ໃຈ ແລ້ວກໍຈະບໍ່ເອົາມາສອນຢູ່ນີ້ເນາະ. ແລ້ວກໍຄລິບວິດີໂອນີ້ຈະເປັນຄລິບວິດີໂອສອນວິທີຕັ້ງເນັດຫຼັກເກົ້າສະເພາະ 10,000 ກີບເນາະ ວ່າມີທັງໝົດຈັກວິທີເນາະ ແລ້ວກໍມັນແຕ່ລະວິທີເດ ມັນໄດ້ເງິນເທົ່າໃດ ແລ້ວກໍໃຊ້ໄດ້ຈັກມື້ເນາະ.